ຈຸດນີ້ເປັນອີກຈຸດໜຶ່ງທີ່ກຳລັງມີການກໍ່ສ້າງ ພີ່ນ້ອງເອີຍ ບັນດາຕຶກອາຄານຕ່າງໆ. ປາດ ພີ່ນ້ອງເອີຍ ຖ້າວ່າສຳເລັດນີ້ ຖືວ່າຈະເປັນອີກຈຸດໜຶ່ງທີ່ຄ່ອນຂ້າງຈະມີຕຶກອາຄານທີ່ສູງທີ່ສຸດ ພີ່ນ້ອງເອີຍ. ສະບາຍດີທຸກທ່ານ ຮັບສູ່ຊ່ອງເຂີຍພອນ Channel. ມື້ນີ້ມາອັບເດດເສັ້ນທາງກັນຕື່ມ ພີ່ນ້ອງເນາະ. ຈະມີບາງຈຸດບາງບ່ອນທີ່ມີການປັບປຸງ ແລ້ວກະມີການປັບປ່ຽນເລນການສັນຈອນ. ຈຸດເລີ່ມຕົ້ນເຮົາກະຢູ່ທີ່ຊ້າງສາມຫົວ ພີ່ນ້ອງເອີຍເນາະ ແລ້ວກໍຈະມຸ່ງໜ້າລົງໄປທາງອັນນ່າ ໂຮງໝໍມະໂຫສົດ ຫຼືວ່າທາງຫໍຄຳ ພີ່ນ້ອງເນາະ. ນີ້ ຈຸດເລີ່ມຕົ້ນເຮົາກໍຈະເປັນຈຸດນີ້ເລີຍ ແລະ ທີ່ທຸກຄົນເຫັນຢູ່ຕອນນີ້ກໍຈະເປັນຕົວເລນຂອງລົດ BRT ພີ່ນ້ອງເນາະ ທີ່ແອດຂີ່ເຂົ້າໄປນີ້ນະ ຈະເປັນຕົວເລນຂອງສະເພາະ BRT. ແຕ່ວ່າ ນະ ປັດຈຸບັນມື້ທີ່ແອດຖ່າຍວິດີໂອ ຫຼືວ່າຖ່າຍຄລິບນີ້ ແມ່ນເພິ່ນຍັງບໍ່ທັນມີການເປີດແລ່ນເທື່ອ ສຳລັບຈຸດນີ້ ຫຼືວ່າເສັ້ນນີ້ ສຳລັບລົດ BRT ພີ່ນ້ອງເນາະ. ຈຸດທີ່ເພິ່ນເປີດແລ່ນໃນປັດຈຸບັນກໍຄືຈຸດເລີ່ມຕົ້ນມາຈາກອັນນ່າ ໂຮງໝໍ ຂໍອະໄພ ມາຈາກສະຖານີລົດເມຕະຫຼາດເຊົ້ານະຄອນຫຼວງວຽງຈັນ ພີ່ນ້ອງ ມຸ່ງໜ້າໄປທາງມະຫາວິທະຍາໄລແຫ່ງຊາດ ຫຼືວ່າດົງໂດກເນາະ ທີ່ເພິ່ນເປີດແລ່ນໃນປັດຈຸບັນນີ້. ຄາດວ່າອະນາຄົດອັນໃກ້ໆນີ້ກໍຈະມີການເປີດໄປໃນຫຼາຍໆເສັ້ນຫຼາຍໆສາຍຕື່ມ ພີ່ນ້ອງເນາະ. ສຳລັບລົດ BRT ກໍຖືວ່າສະດວກສະບາຍ ຜູ້ໃດເດີນທາງເນາະ ຈາກຕະຫຼາດເຊົ້າໄປດົງໂດກ ພີ່ນ້ອງ. ຊ່ວງນີ້ເພິ່ນເປີດຟຣີຢູ່ເດີ ພີ່ນ້ອງເນາະ ສຳລັບລົດເມອັນນ່າດ່ວນ BRT ພີ່ນ້ອງ ຂີ່ເຢັນ ແອເຢັນໆ ພີ່ນ້ອງເອີຍເນາະ. ໃຜຈະໄດ້ຂີ່ໄດ້ສຳຜັດກໍຈະເຢັນແດ່. ມື້ທີ່ແອດຖ່າຍຄລິບ ຫຼືຖ່າຍວິດີໂອນີ້ ກໍຈະເປັນມື້ວັນພັກການ ພີ່ນ້ອງເນາະ ລົດກໍຈະບໍ່ຫຼາຍປານໃດ ພີ່ນ້ອງ. ຈຸດນີ້ເນາະ ຫຼືວ່າເສັ້ນນີ້ນີ້ ຈະມີທັງເລນຂຶ້ນ ແລ້ວກໍເລນລ່ອງເດ້ ພີ່ນ້ອງ ສຳລັບລົດ BRT ເນາະ. ໄປອີກຈັກໜ້ອຍ ພີ່ນ້ອງ ນີ້ ດ້ານໜ້າເນາະ ໄປອີກຈັກໜ້ອຍກໍຈະເຫັນເປັນເລນຂອງລົດ BRT. ແຕ່ວ່າສອງຟາກທາງນີ້ກໍລົດກໍເດີນທາງໄດ້ສະດວກສະບາຍ ສຳລັບມື້ວັນພັກວັນຜ່ອນນະ ພີ່ນ້ອງເນາະ. ແຕ່ວ່າມື້ວັນການນີ້ກໍອາດຈະມີການຕິດແດ່ເນາະ ເພາະຫຼາຍຜູ້ຫຼາຍຄົນກໍເດີນທາງໄປລາໄປການເນາະ ໄປວຽກໄປງານ ແຕ່ລະຄົນແຕກຕ່າງກັນ ພີ່ນ້ອງເນາະ. ນີ້ ຈຸດນີ້ກໍເປັນອີກຈຸດໜຶ່ງ ຈະມີທັງອັນນ່າ ໄຟອຳນາດເນາະ ນີ້ ຈະມີທັງເລນຂອງ BRT ພີ່ນ້ອງເອີຍ. ແຕ່ວ່າຈຸດນີ້ກໍຢາກສັບສົນກັນແດ່ເນາະ. ນີ້ ເບື້ອງຂວາມືກໍຈະເປັນມຸ່ງໜ້າລົງໄປເນາະ ຈຸດກາງນີ້ກໍຈະເປັນເລນທີ່ສວນຂຶ້ນມາ ພີ່ນ້ອງ ນີ້ ເຫັນບໍ່ ລູກສອນນີ້ ແລະ ເບື້ອງຊ້າຍມືຈະເປັນເລນລົດທົ່ວໄປ ພີ່ນ້ອງ ນີ້ ເຫັນບໍ່. ເບື້ອງຊ້າຍສຸດເລີຍ ຈຸດທີ່ບ່ອນລົດຈອດນີ້ນະ ຈະເປັນເລນຂອງລົດທົ່ວໄປ. ສ່ວນເລນທີ່ແອດຂີ່ຢູ່ໃນຕອນນີ້ກໍຈະເປັນເລນຂອງ BRT ຖືວ່າເລນຂຶ້ນເລນລ່ອງເລີຍໃນເສັ້ນດຽວກັນເລີຍເນາະ. ຈຸດນີ້ກໍເປັນໂຕສະຖານີຂອງອັນນ່າ BRT ພີ່ນ້ອງເນາະ ເພິ່ນຈະເຮັດຢູ່ອັນນ່າ ດ້ານຂ້າງເລີຍ ພີ່ນ້ອງເອີຍເນາະ. ນີ້ ຂ້າງວັດເລີຍ ພີ່ນ້ອງ ຈະເປັນໂຕເລນຂອງ BRT ເນາະ. ນີ້ເບື້ອງຂວາມືກໍຈະເປັນເລນລົງໄປ ພີ່ນ້ອງ ນີ້ ເບື້ອງຊ້າຍມືເນາະ ເບື້ອງຊ້າຍສຸດເລີຍກໍຈະເປັນເລນລົດທົ່ວໄປເນາະ ແລະ ເລນກາງທີ່ແອດຂີ່ຢູ່ຕອນນີ້ກໍຈະເປັນເລນ BRT ທີ່ຂີ່ຂຶ້ນມາຈາກຕະຫຼາດເຊົ້າເນາະ ມຸ່ງໜ້າມາທາງຊ້າງສາມຫົວ ພີ່ນ້ອງເນາະ. ກໍຢາກວ່າງົງໆກັນແດ່ເນາະ ສຳລັບຈຸດນີ້ກໍໄດ້ ເພິ່ນຫາກກໍມີການປັບປ່ຽນ ແຕ່ວ່າຖ້າວ່າໃຊ້ໄປດົນໆເນາະ ຫຼືວ່າໃຊ້ບໍລິການໄປດົນໆ ກໍອາດຈະລຶ້ງກັນແດ່ ກໍຖືວ່າຈະດີຂຶ້ນຕື່ມເນາະ ພີ່ນ້ອງເນາະ. ຈຸດນີ້ກໍຈະມີບັນດາຮ້ານອາຫານ ແລ້ວກໍໂຮງແຮມຕ່າງໆ ພີ່ນ້ອງເອີຍ ສອງຟາກທາງກໍຖືວ່າເຕັມຢູ່ເນາະ. ສຳລັບເບື້ອງຂວາມື ເລນຂອງ BRT ຈຸດນີ້ກໍເປັນລົດທີ່ເພິ່ນຈອດຍາວຢຽດ ພີ່ນ້ອງເອີຍເນາະ. ນີ້ ຈຸດນີ້ກໍຈະເປັນເລນອີກເລນໜຶ່ງທີ່ຈະຂ້າມໄປເບື້ອງຊ້າຍມື ພີ່ນ້ອງເນາະ. ກໍຢາກວ່າຢາກສັບສົນກັນແດ່ ພີ່ນ້ອງເອີຍເນາະ. ນີ້ ແຕ່ວ່າແນະນຳຕື່ມເດີ ພີ່ນ້ອງ ໃຜທີ່ເດີນທາງເຂົ້າໃນຕົວເມືອງ ຫຼືວ່າເສັ້ນແຄມຂອງ ເສັ້ນຕ່າງໆ ທີ່ເພິ່ນມີການປັບປ່ຽນເລນໃໝ່ນີ້ນະ ບໍ່ຢາກໃຫ້ເຊື່ອຊິລິຫຼາຍເດີ ພີ່ນ້ອງເດີເນາະ. ສິ່ງສຳຄັນທີ່ສຸດກໍຄືສັງເກດເສັ້ນທາງເນາະ. ອັນຫຼັກໆ ກໍໜຶ່ງ ລູກສອນຕາມເສັ້ນທາງເນາະ, ອັນທີສອງ ອາດຈະມີປ້າຍເບື້ອງຂວາມືເນາະ ພີ່ນ້ອງເນາະ. ແລ້ວເຮົາກໍຕ້ອງເບິ່ງວ່າເຂົາເຈົ້າໄປຈຸດໃດ ເຂົາເຈົ້າໄປເລນໃດເນາະ, ເຮົາກໍຕ້ອງເບິ່ງກັນຕື່ມເດີ ພີ່ນ້ອງເດີ. ຖ້າວ່າໄປເຊື່ອຊິລິປັດຈຸບັນນີ້ ເພາະວ່າມີການປັບປ່ຽນເລນເດ້ ໄປຜິດເລນນີ້ກໍຖືວ່າຈະມີທາງບັນດາເຈົ້າໜ້າທີ່ເນາະ ທາງອ້າຍນ້ອງຈະລາຈອນເຮົາກໍຈະມີການແນະນຳກັນຕື່ມໃນປັດຈຸບັນນີ້ເນາະ. ແຕ່ວ່າຄາດການວ່າໃນອີກດົນໆໄປ ຫຼືວ່າໃນອະນາຄົດໄປນະ ກໍຈະບໍ່ມີເຈົ້າໜ້າທີ່ເພິ່ນຈະປະຈຳຢູ່ແຕ່ລະຈຸດເດ້ ພີ່ນ້ອງເນາະ. ສະນັ້ນຕ້ອງມີການລະມັດລະວັງຕື່ມ ແລະ ອັນສຳຄັນກໍຄື ເພື່ອຫຼີກລ່ຽງບໍ່ໃຫ້ມີການເກີດອຸບັດຕິເຫດເນາະ. ສະນັ້ນແລ້ວເຮົາຕ້ອງເປັນເຈົ້າການນຳກັນ ພີ່ນ້ອງ ໃນການສັງເກດ ໃນການເບິ່ງເສັ້ນທາງຕ່າງໆເນາະ ສຳຄັນສຸດເດ້ ພີ່ນ້ອງເອີຍເນາະ. ຈຸດນີ້ກໍຈະເປັນໜ້າວັດ ພີ່ນ້ອງເອີຍເນາະ. ນີ້ຈະເປັນວັດດັງເລີຍແຫຼະ ພີ່ນ້ອງ. ສອງຟາກທາງນີ້ຈະມີລົດບັນດານັກທ່ອງທ່ຽວເນາະ ລົດທີ່ເພິ່ນເອົານັກທ່ອງທ່ຽວເຂົ້າມາທ່ຽວ ພີ່ນ້ອງເອີຍ. ສຳລັບຈຸດນີ້ກໍໄດ້ ກໍຖືວ່າເສັ້ນທາງນີ້ກໍກວ້າງຂວາງພີ່ນ້ອງເນາະ ແລ້ວກໍສະອາດງາມຕາໃນຈຸດນີ້ກໍໄດ້. ສອງຟາກທາງກໍຈະມີທັງຕົ້ນໄມ້ພີ່ນ້ອງ ເຢັນດີເນາະ ອາກາດນະ ນີ້ ແລະ ຈຸດດ້ານໜ້ານີ້ກໍຈະເປັນແຍກຂອງໂຮງໝໍມະໂຫສົດພີ່ນ້ອງເນາະ. ສ່ວນເບື້ອງຊ້າຍມືກໍລົດ ເພິ່ນເອີ້ນຫຍັງ ລົດເມ BRT ນີ້ສາມາດໄປໄດ້ເດ້ພີ່ນ້ອງ ຂຶ້ນໄດ້ລົງໄດ້ເນາະ ສຳລັບເລນໂຕເບື້ອງຊ້າຍມື ແຕ່ວ່າລົດທົ່ວໄປນີ້ບໍ່ສາມາດໄປໄດ້ເດີພີ່ນ້ອງ. ສຳລັບຈຸດນີ້ເດ້ ເຫັນບໍ່ ໂຕນີ້ນີ້ຈະເປັນເລນຂອງ BRT ພີ່ນ້ອງເນາະ ແລະ ເສັ້ນນີ້ກໍຈະເປັນເສັ້ນລອງເຕັມໂຕເລີຍພີ່ນ້ອງ. ສຳລັບເສັ້ນນີ້ ເຫັນບໍ່ພີ່ນ້ອງ ສັງເກດນຳກັນວ່າຈະມີທັງລູກສອນເນາະ ທີ່ເພິ່ນຊີ້ລົງໄປ ແລະ ຈຸດນີ້ກໍເປັນຈຸດໜຶ່ງທີ່ສາມາດລ້ຽວໄປດ້ານຊ້າຍໄດ້ພີ່ນ້ອງ. ເຫັນບໍ່ ລູກສອນ ເຫັນບໍ່ ສາມາດມາດ້ານຊ້າຍໄດ້ເລີຍ ສຳລັບຈຸດນີ້ກໍໄດ້ເນາະ ແລ້ວກໍລົງໄປສູ່ເບື້ອງຂວາມືທີ່ແອດຖ່າຍ ແລ້ວກໍສາມາດໄປໄດ້ພີ່ນ້ອງ. ແລະ ນີ້ກໍເປັນວິທີການສັງເກດພີ່ນ້ອງ ອັນນີ້ຈະເປັນບັນດາສະຖານທູດຕ່າງໆເນາະພີ່ນ້ອງ. ວິທີສັງເກດງ່າຍຄືຈຸດນີ້ ເຫັນບໍ່ ຈະມີລູກສອນຊີ້ໄປຊື່ ແລ້ວກໍລ້ຽວຂວາລ້ຽວຊ້າຍ ແມ່ນສາມາດໄປໄດ້ເນາະ. ສຳຄັນຄືສັງເກດລູກສອນເດີພີ່ນ້ອງ. ເອົາລະ ວິດີໂອນີ້ກໍຈົບກ່ອນພີ່ນ້ອງ ສະບາຍດີ.